ປຕໍ່ທີ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ໄດ້ຈັດຂຶ້ນໃນອາທິດນີ້ ວັນທີ 19 ຫາວັນທີ 25 ມັງກອນ 2026. ວັນທີ 16 ມັງກອນ 2026 ສະຖານທູດຫວຽດນາມປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດກອງປະຊຸມຖະແຫຼງຂ່າວກ່ຽວກັບກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ໂດຍການເປັນປະທານຂອງທ່ານ ຟານ ມິງຈຽນ ອຸປະທູດຊົ່ວຄາວສະຖານທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ, ມີບັນດາຜູ້ຕາງໜ້າຈາກບັນດາພະແນກການຂອງສະຖານທູດ ແລະ ຜູ້ຕາງໜ້າຈາກບັນດາອົງການສື່ມວນຊົນຫວຽດນາມ-ລາວເຂົ້າຮ່ວມ. ໃນພິທີ ສະຫາຍ ຟານ ມິງຈຽນ ກ່າວວ່າ ກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ ຈະດຳເນີນໄປໃນວັນທີ 19 ຫາ 25 ມັງກອນ 2026 ຢູ່ຫໍປະຊຸມແຫ່ງຊາດນະຄອນຫຼວງຮ່າໂນ້ຍ ແລະ ຈະມີຜູ້ແທນເຂົ້າຮ່ວມທັງໝົດ 1,586 ສະຫາຍ, ມີຕາງໜ້າໃຫ້ສະມາຊິກພັກຄອມມູນິດຫວຽດນາມຫຼາຍກວ່າ 5 ລ້ານສະຫາຍເຂົ້າຮ່ວມ, ເຊິ່ງຈະດຳເນີນໄປພາຍໃຕ້ຫົວຂໍ້ທີ່ວ່າ ພາຍໃຕ້ຄັນທຸງອັນສະຫງ່າລາສີຂອງພັກ, ສຸມກຳລັງກາຍ, ກຳລັງໃຈ, ເປັນຈິດໜຶ່ງໃຈດຽວ, ຈັດຕັ້ງປະຕິບັດບັນດາຄາດໝາຍພັດທະນາປະເທດຊາດຮອດປີ 2030 ໃຫ້ມີໄຊ, ເປັນເຈົ້າຕົນເອງທາງດ້ານຍຸດທະສາດ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ເຊື່ອໝັ້ນຕົນເອງ, ກ້າວເຂົ້າສູ່ສັກກະລາດໃໝ່, ສັກກະລາດແຫ່ງຄວາມກ້າວຂຶ້ນຂອງປະເທດຊາດ ເພື່ອສັນຕິພາບ, ເອກະລາດ, ປະຊາທິປະໄຕ, ຮັ່ງມີເຂັ້ມແຂງ, ວັດທະນາຖາວອນ, ສີວິໄລ, ມີຄວາມສຸກ, ກ້າວຂຶ້ນສູ່ສັງຄົມນິຍົມຢ່າງໜັກແໜ້ນ. ກອງປະຊຸມໃຫຍ່ຈະໄດ້ປຶກສາຫາລື ແລະ ຮັບຮອງເອົາບັນດາເອກະສານທີ່ສຳຄັນຄື 1. ບົດລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 13, 2. ບົດລາຍງານສະຫຼຸບຄືນບາງບັນຫາທາງດ້ານທິດສະດີ ແລະ ພຶດຕິກຳກ່ຽວກັບພາລະກິດປ່ຽນແປງໃໝ່ຕາມກຳນົດທິດສັງຄົມນິຍົມໃນ 40 ປີຜ່ານມາຢູ່ຫວຽດນາມ. 3. ບົດລາຍງານສະຫຼຸບ 15 ປີແຫ່ງການຈັດຕັ້ງປະຕິບັດກົດລະບຽບຂອງພັກ 2011 ຫາ 2025 ແລະ ສະເໜີທິດທາງການປັບປຸງເພີ່ມເຕີມກົດລະບຽບພັກ. 4. ບົດລາຍງານການສຳຫຼວດການນຳພາຊີ້ນຳຂອງຄະນະບໍລິຫານງານສູນກາງພັກສະໄໝທີ 13. 5. ຈະໄດ້ລົງຄະແນນສຽງເລືອກຕັ້ງຄະນະບໍລິຫານງານສູນກາງພັກສະໄໝທີ 14 ອີກດ້ວຍ. ກອງປະຊຸມໃຫຍ່ຄັ້ງທີ 14 ມີບາງຈຸດບຸກທະລຸໃໝ່ ເມື່ອທຽບໃສ່ບັນດາກອງປະຊຸມໃຫຍ່ຄັ້ງຜ່ານມາ, ນັ້ນແມ່ນຈິນຕະນາການທາງຍຸດທະສາດ ແລະ ວິໄສທັດໃໝ່, ປ່ຽນແປງໃໝ່ຢ່າງແຂງແຮງກ່ຽວກັບດ້ານເນື້ອໃນ, ເປັນຕົ້ນແມ່ນບົດລາຍງານການເມືອງ, ວຽກງານພະນັກງານໄດ້ມີການກະກຽມຢ່າງເຂັ້ມງວດ ແລະ ເດັດຂາດ, ບຸກທະລຸທາງດ້ານລະບຽບການ ແລະ ການກະທຳ, ວຽກງານການຈັດຕັ້ງທີ່ທັນສະໄໝ ແລະ ກອງປະຊຸມໃຫຍ່ຄັ້ງນີ້ແມ່ນບໍ່ໃຊ້ເຈ້ຍ, ແຕ່ເອກະສານທີ່ເປັນເຈ້ຍທັງໝົດຈະຖືກປ່ຽນແທນໂດຍການຫັນເປັນດິຈິຕອນ, ເຊິ່ງຈະໃຫ້ບັນດາຜູ້ແທນນຳໃຊ້ຄອມພິວເຕີແທັບເລັດ ແລະ ຊອບແວສະເພາະເພື່ອຄົ້ນຄວ້າເອກະສານ, ລົງຄະແນນສຽງ ແລະ ປຶກສາຫາລື.